ໃຈເດີສ່ຽວ. ເປັນແນວໃດສ່ຽວ? ເຮັດໄຮ່ເຮັດນາປີນີ້ບໍ່ໄດ້ເຂົ້າເລີຍ ນ້ຳຖ້ວມໝົດ. ເຮັດແນວໃດເຮີ້ຍ ປີນີ້ມັນບໍ່ໄດ້ເດ້ ເຮົາຕ້ອງຫາວິທີແກ້ໄຂເດ້ ປີໜ້ານີ້ເຮັດແນວໃດ? ໂອ້ຍ ຊື້ເຮືອ ໂຕຄິດວ່າແນວໃດປີໜ້ານີ້? ຊື້ເຮືອແລ້ວບໍ່ໄດ້ເດ້. ໂອ້ ໂຕຊິຊື້ເຮືອ ເຮືອຫຍັງ? ໄທທານິກສ່ຽວ. ໂອ້ ເງິນໂຕຫຼາຍເລີຍ. ໂອ້ ເງິນເຮົາຫຼາຍສ່ຽວຊ່ວງນີ້. ໂອ້ ໂຕຊິສັ່ງຈາກປະເທດໃດ? ໂອ້ ມາແຕ່ແລ້ວ ສະຫະລັດພຸ້ນແຫຼະສ່ຽວ. ໂອ້ ເປັນໃດຊັ້ນ ເຊໂປນມັນຖ້ວມໝົດເດ້ຊະ. ເນາະ. ເຂົ້າກໍໝົດແລ້ວ ຊິເອົາໃສມາກິນ? ເຂົ້າປູກກໍບໍ່ມີປີໜ້ານີ້. ແນ່ ເຮັດແນວໃດ? ຍັງຊິເຮັດຢູ່ບໍ່ນານະ? ໂອ້ ເບິ່ງນີ້ແຫຼະ. ຫຼືວ່າໂຕຊິຊື້ເຮືອມາແລ້ວ ໂຕຊິເຮັດນາຢູ່ເຮືອເລີຍບໍ່ສ່ຽວ? ເຮັດແມ່ນຢູ່ ເນາະ. ເຮັດນາຢູ່ເຮືອແລ້ວກໍ ເຮືອແລ້ວກໍໄປເລາະເອົາຄົນນ້ຳຖ້ວມອີກເນາະ. ເອີ ຍັງແມ່ນຢູ່. ໂອ້ ເຮົາກໍຄືກັນແຫຼະ ຄັນວ່ານັ້ນ ເຮົາ ຄັນໄດ້ເຮືອໃຫຍ່ໆມາແລ້ວ ເຮັດຢູ່ຫຼັງເຮືອເລີຍ ສະບາຍນາ. ຍັງແມ່ນຢູ່ ເພິ່ນຊິເຮັດອັນນັ້ນ. ນ້ຳຂຶ້ນກໍຂຶ້ນໄປນຳ ນ້ຳຂຶ້ນຂຶ້ນນຳ ລົງລົງນຳ. ເພິ່ນຊິເຮັດອັນນັ້ນຢູ່. ເຂົ້າກໍບໍ່ຕາຍອີກ ເນາະ ຊິ ເຮັດຢູ່ຫຼັງເຮືອເລີຍເຂົ້າຮະ. ກະຊັ້ນເຮົາກໍຊິຊື້ກຳປັ່ນພຸ້ນແຫຼະເຮົາກໍ. ເຮົາກໍຊິຂາຍອອກດິນເຮົາຈັກຕາໜຶ່ງນີ້ນະ ຕານາເຮົາໂຮງງານຈີນນີ້ຊິຊື້ນີ້. ບໍ່ ບໍ່ໄດ້ເຮົານີ້ 10 ຕື້ພຸ້ນເດ້ ບໍ່ໄດ້ເຮົາ. ຕາດຽວໄດ້ອັນໃດ? ເອີ ຕາດຽວໄດ້ອັນໃດ? ເຮົາບໍ່ຢາກຂາຍ 10 ຕື້ ເຮົາຈະໄດ້ 20 ຕື້. ເອີ ເອົາ ມັນເປັນຫຍັງສ່ຽວ? ບໍ່ໄດ້ກຳປັ່ນ ຄັນມັນບໍ່ພໍກຳປັ່ນຂາຍຕາໜຶ່ງນະ. ເຫັນ ເຮົາຊິຊື້ເຮືອນີ້ກໍ ເຮົາກໍຊິປູກເຂົ້າເລີຍໃນຫຼັງເຮືອ ເຫັນ ຫຼັງບັກນະ. ໂອ້ຍ ເຮັດຈັ່ງຊັ້ນເຮົາກໍມີເຂົ້າກິນເດ້. ບາດນີ້ບັດຜູ້ທີ່ມັນບໍ່ຊື້ເຮືອ ບໍ່ມີເງິນຊື້ເຮືອຄືເຮົານີ້ ເຮັດຈັ່ງໃດແກ້ໄຂຖ້າພໍບາດນີ້? ອ້າວ ກໍມາເຮັດນຳກັນ ເຮືອມັນໃຫຍ່ມັນກວ້າງ ເນາະ. ກໍເບິ່ງວ່າເຮືອໄທທານິກຈະວ່າມັນນ້ອຍບໍ່ ເນາະ. ບໍ່ ເຮົາ ສ່ຳເດີນຍົນພຸ້ນ. ເຮົາຂາຍອີກຕາໜຶ່ງ ຂາຍອີກຕາໜຶ່ງກໍໄດ້ ໄປຊື້ ເອົາອີກລຳໜຶ່ງອີກ. ຊື້ເຮືອດຳນ້ຳບາດນີ້. ເອີ ດຳນ້ຳມາ ເຮົາເຮັດຢູ່ກ້ອງເຮືອກໍໄດ້. ດຳນ້ຳນີ້ ເພາະວ່ານາເຮົາກໍເຮັດເຕັມແລ້ວເດ້ ບາດນີ້ນາເຂົານ້ຳຖ້ວມ ເຮົາເອົາເຮືອດຳນ້ຳນີ້ໄປຊ່ອຍກ່ຽວໃຫ້ເຂົາ. ກ່ຽວເຂົາໄດ້. ເຫັນ. ຄັກຢູ່ເດ້ສ່ຽວ. ເຮົາໄປສະເໜີເມືອງກ່ອນ ຄັນເມືອງຮັບຂໍ້ສະເໜີເຮົາ ເຫັນ. ໂຕວ່າໄດ້ ເຂົາກໍຊິອະນຸມັດຢູ່ດອກ ເນາະ. ໂອ້ຍ ຄວາມຄິດດີເຮີ້ຍ ເອົາ ແຍ່ໆໆ ຈອກໜຶ່ງ. ຄວາມຊ່ວຍເຫຼືອມັນຕ້ອງອະນຸມັດຢູ່ແລ້ວ. ເດີເລື່ອງ ເດີເລື່ອງ ຊ່ວຍເຫຼືອສັງຄົມ ເພາະວ່າຊິບໍ່ອະນຸມັດ ເນາະ. ໂອ້ຍ ເອີ ສະເໜີເດີສ່ຽວ. ເອົາຈອກໜຶ່ງນີ້ ເຮົາໄດ້ເຮືອໃຫຍ່ເຮົາກໍ ຈົນເຮົາຊື້ຍົນນີ້ເສີຍ ຂາຍຍົນນີ້ສະບາຍ ຍົນນີ້ໄປເວີນ ເຮົາຕາກເຂົ້າຢູ່ເທິງ ຝົນບໍ່ຕົກເດ້. ເຮົາຕ້ອງຂີ່ຍົນນີ້ໄປຕາກເຂົ້າບ່ອນອື່ນ ຕາກຢູ່ຫົວພູພຸ້ນແຫຼະ. ເອີ ບ່ອນນ້ຳບໍ່ຖ້ວມພຸ້ນ. ເອົາອີໂລກົບເນາະ ຢ່າງນີ້ຊ່ຳອີໂລກົບພໍເນາະ. ໂອ້ຍ ອີໂລກົບນ້ອຍ. ໂອ້ ເຮົາຊື້ຫຼາຍຄັນແລ້ວເວົ້າ. ເອົາໂຕອັນມັນລົດຕັງຄືຂຶ້ນໂລດຫັ້ນ. ເອົາລົດຕັງອີກບາດນີ້. ອ້າວ ລົດຕັງຂຶ້ນໂລດມັນໜັກ. ເອີ ວ່າຄືອີພໍ່ໄດ້ລົດຍົນ ຍົນໃຫຍ່ໆນັ້ນ ຍົນສອງໃບພັດເນາະ. ໂອ້ຍ ໂອ້ ບັກຊີບັກປິ່ນນັ້ນ. ຄັກແລ້ວ ເອົາອອກຈັກສອງສາມຕານານີ້ກໍຊິໄດ້ຈຸກຢູ່ ເນາະ. ເອົາສອງສາມຕາຕື່ມອີກເນາະ. ຕື່ມອີກ ຊື້ເຮືອ ຊື້ຍົນອີກ. ໂອ້ຍ ກໍປີໜ້າຄັນບໍ່ເຮັດແນວນັ້ນ ໝົດເລີຍເຊໂປນເຮົານີ້. ບໍ່ກິນເລີຍເຂົ້າເນາະ. ບໍ່ກິນເລີຍ ເຂົ້າປູກບໍ່ມີປີໜ້ານີ້. ໂອ້ ຊິເອົາໃສເຂົ້າປູກ. ໂອ້ຍ ແນວຄິດເຮົາໄດ້ເລື່ອງແລ້ວໄດ໋ເຮົາວ່າ. ໂອ້ ກູວ່າສຸດຍອດໄດ້ສ່ຽວເອີຍ. ມາໆ ຄັກໆໆໆ ເອົາ ຖ້າພໍວະ ໄດ້ເລື່ອງແລ້ວ ແຜນການເຮົາ. ໂອເຄ ໂອເຄ. ບາດນີ້ເຮົາຊື້ເຮືອໃຫຍ່ແລ້ວແຫຼະ ເຮົາຊື້ເຈັດສະກີອີກ ຊິວ. ອ້າວ ເຮັດຫຍັງຫັ້ນນະ? ອ່ະ ຫາເລາະໃສ່ມອງເອີຍ ເຈັດສະກີ. ໂອ້ ປາແລ້ວ ໂອ້ ແຕ່ຫ້ອງເລີຍສ່ຽວເນາະ. ບໍ່ໄດ້ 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 ມັນໄວ ມອງຂອງຂາດໝົດມອງ. ໂອ້ ເຮົາກໍ ບໍ່ໄດ້ ບໍ່ໄດ້ ໃສ່ມອງເຮົາກໍ ໂອ້ຍ ແກ່ຫ້ຳໄປເລີຍ ເຮົາເຮັດເປັນໂຕ່ງເລີຍເນາະ ແກ່ໄປເລີຍ. ປາແລ້ວ ເອົາແຕ່ນ້ອງພໍເອີຍ. ເອີ ຄັນວ່າສະກີ ຄັນວ່າມອງເຮົາຂອງ ເຮົາກໍເອົາເຮືອດຳນ້ຳນີ້ໄປປົດ. ເອີ ເຮືອດຳນ້ຳກໍມີເລີຍ. ເອີ ເຮົາມີໝົດທຸກຢ່າງ ເຮົາລວຍ ເຮົາຂາຍຊົງນ້ຳຕານ ເຮົາລວຍແລ້ວ. ເອີ ອຸກຫຍັງເຮືອເຮົາ ຍົນເຮົາກໍມີ. ເອີ ຄືວ່າເຮືອສະກີມັນໃຊ້ຄວາມໄວ ອາໄສຍາມເຈັບທ້ອງກໍຄັກຢູ່ໃດ ເນາະ. ນ້ຳຖ້ວມເຈັບທ້ອງ ບ່າຍຈະລິ້ວໂລດ. ວ່າຢູ່ໄດ໋ພໍ່. ເອີ ອາໄສເຈັບທ້ອງໃດ ມັນເລວເດ້ ເຮືອເລວ. ຄັກໆໆ ບິດບາດດຽວຮອດປ່າໂລດ. ນ້ຳຖ້ວມເດ້ ບໍ່ມີຫ້ອງນ້ຳ. ບິດບາດດຽວຮອດປ່າສະບາຍ ຖ່າຍເຂົ້າ ເອົາ ເຢັນໆໆ ໂອ້ຍ ຄ່ອຍເຢັນໄດ້ເມົາເລີຍຊ່ວຍ. ເຮົາວ່າເຮົາ ປະຢັດໄດ໋ ແຜນການຕົວນີ້ເລື່ອງເນາະ. ແຜນການຕົວນີ້ ເຮືອສະກີນະ ຊື້ມາສຳລັບເຂົ້າຫ້ອງນ້ຳ ຖືກຢູ່ຕົວນີ້ ໃສ່ມອງບໍ່ໄດ້. ມອງຂອງແລ້ວມັນຂາດເລີຍ ບໍ່ໄດ້ໄດ໋. ໂອ້ ໄດ້ເລື່ອງແລ້ວ. ເພາະວ່າປີໜ້ານີ້ເຮົາບໍ່ໄດ້ເຂົ້າປູກ ແລະເຮົາຊິຊື້ຍົນນີ້ມາປະໃນເທິງພູສູນນີ້ ຈັກ 20 ເຫຼັ້ມ ເຮົາຂາຍອີກຕາໜຶ່ງ. ວ່າຢູ່ໄດ໋. ເຊັ່ນນາເຮົາຫຼາຍຕາ ນາເຮົາ ໂອ້ຍ ບໍ່ຢ້ານເຊີຍ. ນາເຮົາ ເຮົາບໍ່ເຮັດແຫຼະເຂົ້າປີນີ້. ພວກຕະຫຼາດພວກຫຍັງ ເຮົາຊິຊື້ມາຫຼາຍໆເຫຼັ້ມເລີຍ ໃຫ້ເຂົາຕັ້ງເຮືອນໃນເຮືອເລີຍ. ພວກວັງຄົດ ພວກອັນນັ້ນ ນາຫົວນ້ຳ ພວກແກ້ງຫົວປອງປານີ້ ເຮົາໃຫ້ເຂົາຄົນລະເຫຼັ້ມເລີຍ. ວັງຄົດນີ້ຕິ ປີນີ້ໝົດຫຼາຍ ເນາະ. ໂອ້ຍ ເຮືອນເຂົາກະ ເຮົາຊິເຮັດແບບ ເຮັດເສົາໃຫຍ່ໂລດເຊີຍ. ເຮັດໃຫ້ເຂົາໃໝ່ໝົດເລີຍ ເຮົາຂາຍຕາໜຶ່ງຊ່ອຍເຂົາ. ເອົາແບບລອຍນ້ຳໄປຫຍັງ. ໂອ້ ໄດ້ເຊີຍ. ກູຢາກຊື້ຍົນນ້ອຍໆນະ ຍົນອັນເຂົາວ່າອັນນາຫຍ້າຫັ້ນນະ. ນ້ຳຖ້ວມໝົດ ເຫັນບໍ່ນີ້ ທີ່ພະວໍແຖວນີ້ນີ້. ຄືແມ່ນເບິ່ງ ບໍ່ໄດ້ມີຫຍ້າ ງົວຄວາຍກິນຫຍັງ ນ້ຳຖ້ວມໝົດເລີຍນີ້. ກູຢາກຊື້ອີກ ອັນເຮືອນ້ອຍ ອັນເຮືອ ເອົາອັນແນວຫຍ້າຫັ້ນນະ ມາແລ້ວຂຶ້ນເທິງ ແລ້ວກໍຫວ່ານໃນຫຍ້າຫັ້ນນະ ມັນ ປຸງ ບໍ່ໄດ້ເດີ ງົວຄວາຍກິນ ເຮົາຕ້ອງແກ້ໄຂເດ້. ໂອ້ ໜຶ່ງມານີ້ ມັນເນົ່າໝົດແລ້ວນີ້. ທາງບໍ່ໄດ້ມັນຖ້ວມນີ້ ເຮັດສະພານເລີຍຊິ ເນົ່າໝົດແລ້ວ. ບໍ່ໄດ້ມາຕ່ຳ ເຮົາຍົກສະພານຂຶ້ນເລີຍ ຄືແຖວເທດສະບານເຮົາມັນຖ້ວມ ເຮົາຍົກລະດັບຂຶ້ນເລີຍ ເປັນທາງແບບມາດຕະຖານເລີຍຊິ. ວ່າຢູ່ເດ້. ເຮັດທາງສອງຊັ້ນເລີຍ. ເຮົາຂາຍອີກຕາໜຶ່ງໄດ້ທາງ. ກະຊາໃຈກໍມັນຊິໝົດແລ້ວ ອອກແຕ່ລະຕາ ເຮົາຂາຍມັນເລີຍກໍດີກັນຕິ. ຕົວເຮົາຊິຊື້ດິນນີ້ມາຖົມໃສ່ປູນນີ້ມັນສູງອີກ. ຕົວເຫັນດີເວີຍ. ເຫັນດີເລີຍສ່ຽວ. ເອົາດິນແຕ່ພູສູນມາຖົມ ເນາະ. ບໍ່ໄດ້ແລ້ວເຮີ້ຍ ຜິດໄດ໋. ບໍ່ໄດ້ບໍ່? ພູຕົວນີ້ມັນພູຂອງປະເທດຊາດໄດ໋. ບໍ່ໄດ້. ທຳລາຍບໍ່ໄດ້ ປ່ອຍເພິ່ນຢູ່ນີ້ແລ້ວ. ໂອ້ ບໍ່ໄດ້ເນາະ. ໂອ້ ບໍ່ໄດ້ ເຮົາກະ ມີແຕ່ເຮົາຕັ້ງເສົາແລ້ວກະເທເລີຍໂລດ. ເທເບຕົງເນາະ. ເທເບຕົງ ຕັ້ງເສົາ. ໂອ້ ຕະໝໍ ຕະໝໍ ຕະໝໍໄປແລ້ວກະ ເຮັດດາດເລີຍເນາະ. ຄັນຫວີດນ້ຳກະເທໄປເລີຍ. ແມ່ນ ງົວຄວາຍເຮົາຂຶ້ນລ້ຽງພຸ້ນເລີຍບັດນີ້. ຍົນກໍໄປ ຍົນໄປຈອດເລີຍ. ຊື້ຍົນນີ້ໄປຕັດເອົາຫຍ້າອີກ ປະເລີຍໂຕນີ້ຫັ້ນ. ດິນໂຕເກົ່າ ດິນພື້ນນີ້ປະເລີຍ. ໂອ້ ໄດ້ເລື່ອງແລ້ວ ໄດ້ເລື່ອງແລ້ວ. ປະເປັນຕາລາງນ້ຳເລີຍນະ. ຄັກຢູ່ໃດ໋. ຕັ້ງເສົາຕະໝໍເລາະຢາຍໄປໝົດທີ່ພະວໍແຖວນີ້. ມາເທນະ ເຂົາຈະໄດ້ມາກ່ຽວເອົາ ວ່າຊັ້ນຊະ. ຄືເວົ້ານີ້ຄັກໄດ໋ສ່ຽວ. ເຮົາວ່າເຮັດ ເຮົາເວົ້າມານີ້ມັນມີເຫດຜົນມັນນາ. ໄຮ່ນາຕາກ້າເຮົາເຮັດ ມັນກໍບໍ່ໄດ້ເຂົ້າບໍ່ໄດ້ນ້ຳບໍ່ຫຍັງ ມັນກໍຕາຍໝົດ. ແມ່ນແຫຼະ. ກວ່າມຶງຂາຍໝົດເສຍ.